ຕາມ່ວນຂະໜາດເລີຍ. ໂອອິຊິກ່ອງໜຶ່ງ ໂອອິຊິ ຄືເປັນຕາມ່ວນແທ້. ເຕັ້ນໄດ້ບໍ່ນີ້? ກິນໂອອິຊິແລ້ວເຕັ້ນ. ອຸດໜູນໂອອິຊິສີເຫຼືອງເຈົ້າ ຕົວນັ້ນລະ ສີເຫຼືອງ. ໄດ້ຂາຍດີຢູ່ບໍ່? ຂາຍຢູ່ ພໍໄດ້ຂາຍເນາະ. ຊ່ວງນີ້ເຂົາເຈົ້າມາເຮັດທາງເນາະ. ເທົ່າໃດ? 15. ຜູ້ບ່າວເຮັດທາງເອົາມາຊື້ຊ່ອຍຫຼາຍ. ປະມານນັ້ນ ປະມານນັ້ນ ປະມານນັ້ນ. ຂາຍຢູ່ນີ້ດົນແລ້ວຫວາ? ດົນແລ້ວ. ຈັກປີລະ? ໂອ້ ຫຼາຍປີເຕີບ. ໝາຍເຖິງອາຍຸ. ໂອ້ຍ ໝາຍເຮົາບໍ່ເປັນເນາະ. ເນາະ ວ່າຫຍອກໆ ຫຍອກໆ ອາຍຸ ບໍ່ຕ້ອງຖາມເຖິງ ເນາະ ບໍ່ຕ້ອງຖາມເຖິງ. ຖ້າໃຈເຖິງລະມາໂລດ. ອາຍຸບໍ່ຕ້ອງຖາມເຖິງເພິ່ນເນາະ ຖ້າໃຈເຖິງລະມາໂລດ. ຮ້ານນ້ອງຕັ້ງຢູ່ບ້ານຫຍັງເກາະ? ຄຸ້ມຫຍັງຕົວນີ້? ໜອງສະຕາວ ຄຸ້ມໜອງສະຕາວ ຊື່ເກົ່າໜອງສະຕາວ. ຂາຍຫຍັງແດ່ຢູ່ຮ້ານ? ຂາຍເຄື່ອງຫຼິ້ນ. ຮະ? ຂາຍເຄື່ອງຫຼິ້ນ. ສົມມຸດ ຄືມີຕູບຢູ່ຫັ້ນເດຊະ? ມັນຂາຍຕຳ. ອໍ ຕຳ ເປັນປະເພດຕຳ. ແມ່ນ. ເບຍ. ແມ່ນ. ນ້ຳກ້ອນກໍຂາຍ. ຂາຍ. ແຕ່ວ່າທາງເພ ທາງເພ ແລ້ວກໍເລີຍວ່າ ທາງເພແລ້ວມັນມີຂີ້ຝຸ່ນຫຼາຍ ມັນມີຂີ້ຝຸ່ນຫຼາຍ ແມ່ນ ປິດກ່ອນ ກໍເລີຍປິດ. ເອົາໄວ້ຈັກໜ້ອຍເພິ່ນເຮັດເສັ້ນທາງເລກທີ 12 ແລ້ວພີ່ນ້ອງ. ແມ່ນ. ກະມາຊື້ຊ່ອຍນ້ອງເພິ່ນແດ່ເນາະ ແມ່ນບໍ່? ຊື່ຫຍັງເກາະ? ຊື່ແກ້ວຕາ. ແກ້ວຕາ ນ້ອງແກ້ວຕາ. ແຕ່ກ່ອນຂາຍ ເຫັນຂາຍຢູ່ ກາຍໄປກາຍມາຢູ່. ຄືວ່າເຄີຍມາຊື້ ແວະຊື້ນ້ຳຮ້ານນີ້ຕະຫຼອດ ເກືອບຕະຫຼອດ ແຕ່ວ່າມາກາງຄືນ. ອໍ ກະຊິບໍ່ຈື່. ເຫັນເພຈຢູ່ບໍ່? ເຫັນເພຈບໍ່ຕຽງຢູ່ເນາະ. ໂອເຄ ຂອບໃຈເດີ. ດຽວໄປເລາະເບິ່ງທາງນັ້ນພີ່ນ້ອງ ໄປເບິ່ງເພິ່ນກຳລັງພັດທະນາເສັ້ນທາງຈັກໜ້ອຍ. ເພິ່ນທາງດີແລ້ວ ແຂກກະຊິເຂົ້າຫານ້ອງເພິ່ນຫຼາຍ ຫານ້ອງແກ້ວຕາຫຼາຍ. ເດ້ ເພິ່ນຕຽມໄວ້ລະ. ໄປ ດຽວເຮົາໄປເບິ່ງເພິ່ນກຳລັງກໍ່ສ້າງເສັ້ນທາງເນາະ ກຳລັງກໍ່ສ້າງເສັ້ນທາງເລກທີ 12. ຂ້າມກ່ອນ ຂ້າມກ່ອນ. ເພິ່ນກຳລັງກໍ່ສ້າງເສັ້ນທາງເລກທີ 12. ສະບາຍດີ FC ຈື່ ເອີ້ນໃສ່ພີ່ນ້ອງ FC ຈື່ບໍ່ຕຽງຄຳເສີຍ ເອີ້ນໃສ່. ເຮີ້ຍ ເລີກງານລະ ເພິ່ນກຳລັງເລີກງານ. ດຽວເຮົາມາເລາະເບິ່ງ ຕອນນີ້ບໍ່ຕຽງຢູ່ຄຸ້ມໜອງສະຕາວເນາະ. ລົງລຸ່ມກ່ອນ ຢ້ານລົດ. ບໍ່ຕຽງຢູ່ຄຸ້ມໜອງສະຕາວ ດຽວມາອັບເດດເບິ່ງວ່າ ເພິ່ນຂະຫຍັບຂະຫຍາຍເສັ້ນທາງໄດ້ສ່ຳໃດແລ້ວເນາະ. ລົດໃຫຍ່ກໍຫຼາຍໆ ລົດກ່ຽວເຂົ້ານະພີ່ນ້ອງເອີຍ ລົດກ່ຽວເຂົ້າ. ເພິ່ນກຳລັງຂະຫຍາຍທາງເນາະ. ໂອ້ໂຫ ລົດບັນທຸກຫຼາຍ ຫຼາຍແຮງ. ເພິ່ນກຳລັງຂະຫຍາຍ ທາງນີ້ກຳລັງໂລ່. ໂອ້ ກຳລັງອັດແໜ້ນທາງເນາະ ໂຊເຟີ. ໂອ້ ນີ້ລົດເກດນຳອີກນີ້. ນີ້ພີ່ນ້ອງ ຈະພາເບິ່ງນີ້ ໂຊເຟີລົດເກດ. ໂອ້ ຫຼັບແລ້ວບໍ? ໂອ້ ນີ້ເພິ່ນກຳລັງຖົມ ຕໍ່ໄລ່ທາງອອກມາອີກເນາະ. ລົດໂລ່ກໍຢູ່ທາງນັ້ນ ມີທາງລົດດຸດລົດຫຍັງ. ໂອ້ ນີ້ເພິ່ນກຳລັງຂະຫຍາຍອອກກວ້າງສົມຄວນ. ບ່ອນໃດເລິກໆ ເພິ່ນກະຊິ ບ່ອນໃດເລິກໆ ນີ້ເພິ່ນກະຊິເອົາອອກຫຼາຍໆ ເອົາອອກກວ້າງໆ ເນາະ ເພື່ອຖົມດິນອັດແໜ້ນ ອັດແໜ້ນກວ້າງໆ ມາ ແລ້ວກະເພິ່ນກະຈະໄດ້ວັດແທກອອກ. ສຳບາຍດີ. ເຈົ້າ. ໂອ້ ຖົມອອກຫຼາຍແທ້ເນາະ. ມັນເລິກແມ່ນບໍ່? ເລິກ ມັນເລິກ ແລ້ວເຮົາກໍເລີຍຖົມອອກກວ້າງໆ. ແມ່ນໆ ເຮົາກໍຖົມຂຶ້ນມາສູງແດ່ ເພາະວ່າເຮົາຊິຂະຫຍາຍທາງອອກເດ້. ອໍ ເຂດນີ້ເປັນເຂດຊຸມຊົນບໍ່? ແມ່ນລະ. ເຂດຊຸມຊົນນີ້ຈັກແມັດກໍ? ແຕ່ໜ້າທາງເກົ່າມັນກໍຖືກຢູ່ 6 ແມັດ. ເຈົ້າ. ແລ້ວຂະຫຍາຍອອກອີກ ອີງຕາມແບບເຮົາ ຈະເອົາມາບໍ່? ຕາບໍ່? າມາເບິ່ງຫັ້ນ. ເອົາ ຂອບໃຈເພິ່ນຫຼາຍໆ ທີ່ອຳນວຍຄວາມສະດວກ ເພື່ອໃຫ້ພີ່ນ້ອງຫັ້ນນະ ໄດ້ຮູ້ວ່າພວກເຮົາເລີ່ມລົງມືລະ ໂຄງການເຮັດເສັ້ນທາງເລກທີ 12 ທາງອັນເຂດຊຸມຊົນນີ້ ຈັກແມັດກໍ 12 ຫວາ? ແມ່ນລະ 12 ແມັດເນາະ 12 ແມັດ. ແຕ່ວ່າທີ່ເພິ່ນຂະຫຍາຍອອກກວ້າງປະມານນີ້ ເພາະວ່າຕ້ອງໄດ້ຄູນດິນຂຶ້ນຫຼາຍ ເພາະວ່າໂຕນີ້ມັນເປັນຮ່ອງເລິກເດ້ພີ່ນ້ອງນີ້. ທາງນີ້ມັນເປັນຮ່ອງເລິກ ເພິ່ນຈຳເປັນຕ້ອງໄດ້ເຮັດກວ້າງໆອອກ ເພື່ອອັດແໜ້ນ ຄວາມໜາ ຄວາມແໜ້ນຂອງດິນເນາະ ຕາມມາດຕະຖານ. ແມ່ນແຫຼະ ຕາມມາດຕະຖານ ເພາະວ່າແຖວເຂດນີ້ມັນລົດບັນທຸກໜັກຫຼາຍ. ແມ່ນໆໆ ຕາມກຳນົດຂອງເພິ່ນປະມານຈັກເດືອນທັງໝົດເລີຍ ຂອງໂຄງການ ໄລຍະເວລາ? ໄລຍະເວລາ 3 ປີ. ໂອ້ 3 ປີ 36 ເດືອນ. ເພາະວ່າມັນມີບ່ອນຂະຫຍາຍຫຼາຍຊ່ວງ. ອໍ ເອົາ ເປັນກຳລັງໃຈໃຫ້ອ້າຍນ້ອງຂົວທາງເບິດສູ່ຄູ່ສູ່ຄົນເນາະ. ໂດຍໆ ຂອບໃຈຫຼາຍໆ ຂໍໃຫ້ ສູ້ໆ ເພື່ອການພັດທະນາບ້ານເມືອງ ແລ້ວກະຝາກປະຊາສຳພັນເຖິງພໍ່ແມ່ພີ່ນ້ອງຊາວບ້ານທີ່ມີເຄຫະສະຖານ ຫຼືວ່າມີເຮືອນຊານ ຮ້ານປະມານນີ້ ທີ່ຢູ່ພາຍໃນແລວເສັ້ນທາງເນາະ ຫຼືວ່າແລວສະຫງວນຂອງເສັ້ນທາງ ກະໂຄງການເພິ່ນໄປຮອດ ກະຢາກຂໍຄວາມຮ່ວມມືພີ່ນ້ອງຈົ່ງພ້ອມພາກັນເອົາໃຈໃສ່ມ້າງກ່ອນເພິ່ນຈະລົງມືເນາະ ມັນຈັ່ງອຳນວຍຄວາມສະດວກກັນ. ເຈົ້າ ເຈົ້າ ໂອເຄ ຂອບໃຈ ຂອບໃຈຫຼາຍໆ. ມາທາງນີ້. ໂອ້ ພີ່ນ້ອງນີ້ ຕ້ອງຂໍຂອບໃຈທາງອາຕີ້ເນາະ ທີ່ເພິ່ນກໍວ່າ ຖ້າວ່າມີໂຄງການພັດທະນາຊຸມຊົນເນາະ ໂດຍ ບໍ່ວ່າຈະເປັນເຂດຫ່າງໄກສອກຫຼີກ ໂດຍ ແບບນີ້ນະ ຂໍພຽງແຕ່ວ່າຊາວບ້ານກະເບິ່ງແຍງເຮົາ ແມ່ນ ເບິ່ງບ່ອນຢູ່ບ່ອນພັກບ່ອນເຊົາ ແມ່ນ ແລ້ວກະເຂົ້ານ້ຳຊ້ຳປາ ເພິ່ນກະຊິຊ່ອຍທາງດ້ານສະຕິປັນຍາເຫື່ອແຮງ ພີ່ນ້ອງ. ແມ່ນໆໆ ນີ້ກະຖືວ່າເປັນບຸກຄົນໜຶ່ງທີ່ມີຈິດອາສາຊ່ອຍ ຢາກພັດທະນາສັງຄົມ ຢາກໃຫ້ ໂດຍ ຢາກເຫັນຊາວບ້ານ ຢາກເຫັນເພິ່ນແບບໄປມາສະດວກ ລາງເທື່ອເຈັບເປັນສຸກສາລາມັນຢູ່ໄກ ໂຮງໝໍຢູ່ໄກ ແມ່ນ ທາງອອກມາຍາກ ເຮົາກໍຢາກໄປຊ່ອຍເຫຼືອແບບນັ້ນ. ໂດຍ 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 ໂອເຄ ເອົາ ຂອບໃຈເດີ ຂອບໃຈ ຖ້າມີໂອກາດກໍຊິໄດ້ຮ່ວມງານກັນ. ໂດຍ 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 ເອົາ ເອົາ ພີ່ນ້ອງເອີຍ ກໍຕ້ອງຂໍຂອບໃຈທັງນ້ອງໆເນາະ ທີ່ມີຈິດອາສາຕື່ມ ຕົວໃດເປັນໂຄງການທີ່ໄດ້ຮັບຄ່າຈ້າງເພິ່ນກໍເອົາ ແຕ່ວ່າຕົວໃດທີ່ມັນເປັນວຽກພັດທະນາຊຸມຊົນ ເພິ່ນກໍຢາກຊ່ອຍ. ອັນນີ້ຄືເສັ້ນທາງເລກທີ 12 ທີ່ເພິ່ນຂະຫຍາຍອອກມາເນາະ ເພິ່ນກໍເປັນວິຊາການ ນ້ອງອາຕີ້ເນາະ ທາງນັ້ນ ເພິ່ນກໍເປັນວິຊາການຫຼັກແຫຼ່ງໃຫ້ກັບໂຄງການພັດທະນາຢູ່ໃນເຂດຈຸດນີ້ເນາະພີ່ນ້ອງ. ເພິ່ນກຳລັງກໍ່ສ້າງ ໂອ້ ດີໃຈ ດີໃຈທີ່ໄດ້ເຫັນໂຄງການດີໆແບບນີ້ເກີດຂຶ້ນຢູ່ໃນແຂວງຄຳມ່ວນຂອງພວກເຮົາເນາະ. ຈັກໜ້ອຍເຮົາກະຊິໄດ້ພາກັນໄດ້ຊົມໃຊ້ເສັ້ນທາງທີ່ດີໆ ແລ້ວກະກວ້າງໃຫຍ່ເລີຍເນາະພີ່ນ້ອງ. ເພິ່ນຂະຫຍາຍອອກມາພີ່ນ້ອງ ເຂດຊຸມຊົນ ເຂດຊຸມຊົນນີ້ກໍໜ້າຈະຢູ່ 12 ແມັດເນາະ ຖ້າບໍ່ແຕ່ຄຳວ່າຜິດກໍຕ້ອງຂໍໂທດຂໍອະໄພເນາະ. ຜູ້ໃດທີ່ຮູ້ ຫຼືວ່ານ້ອງໆທີ່ເປັນຊ່ຽວຊານ ຫຼືວ່າອ້າຍໆທີ່ຢູ່ໃນວິຊາການຂົວທາງ ເສັ້ນທາງຢ່າງນີ້ກໍຄອມເມັນບອກແດ່ເດີ ວ່າຢູ່ໃນເຂດຊຸມຊົນຄວາມກວ້າງ 12 ແມັດບໍ່ ແລະ ໃນເຂດທີ່ວ່າຫ່າງໄກບໍ່ມີເຮືອນຄົນແບບຊີ້ນີ້ ຄວາມກວ້າງຂອງທາງແມ່ນ 9 ແມັດບໍ່ເນາະ. ຂໍສະແດງຄວາມດີໃຈກັບຊາວແຂວງຄຳມ່ວນເຮົາ ອົດໃຈລໍເນາະ ໄລຍະຂອງໂຄງການກະ 3 ປີ 3 ປີເດີ 3 ປີທີ່ລໍຄອຍ 3 ປີບໍ່ນານເກີນລໍດອກພີ່ນ້ອງ 3 ປີບໍ່ນານເກີນລໍເນາະ ໂຄງການເຮັດເສັ້ນທາງ ພັດທະນາເສັ້ນທາງເລກທີ 12. ເບິ່ງບັນຍາກາດຕາມທົ່ງໄຮ່ທົ່ງນາພີ່ນ້ອງ ເພິ່ນກັບມາຈາກເອົາຄວາຍ ເອົາຄວາຍໄປກິນຫຍ້າເນາະ. ຮອດຍາມນີ້ເພິ່ນກໍຈະໄລ່ງົວໄລ່ຄວາຍ ໄລ່ຄວາຍກັບບ້ານນີ້. ມັນຍາມແລງລະ ເພິ່ນກໍໄລ່ຄວາຍກັບບ້ານ. ໄດ້ຈັກໂຕ? 15 ໂຕ. ພີ່ນ້ອງ ໂອ້ ແມ່ນເບິດນີ້ເນາະ ເພິ່ນຍັງຢາກກິນຢູ່ໄດ໋ນີ້ໄດ໋. ໂອ້ ເພິ່ນຍັງຢາກກິນຫຍ້າຢູ່. ຄ່ຳແລ້ວ ເອົາເມືອແລ້ວເນາະ. ງົວລະຈັກໂຕແມ່? ງົວຫ້າ ງົວຫ້າ ຄວາຍລະ 15. ງົວຄວາຍ 10 ຄວາຍ 10 ລວມກັນເປັນ 15 ເນາະ. ໂອ້ ໂອ້ ມີແຕ່ໂຕພີໆ ຍາມນີ້ຊິລ້ຽງງ່າຍກວ່າເນາະ. ຕາເວັນກໍໃກ້ຊິຕົກດິນ ໄລ່ງົວກັນເດີ ໄລ່ງົວມາຄື ໄລ່ງົວເຂົ້າຄອກ ເຂົ້າຄອກ ຢູ່ໃສຄອກຫະ? ຢູ່ໃສຄອກ ຢູ່ນີ້? ໂອ້ ເບິ່ງເຟືອງນີ້ກະ ນີ້ ເອົາເຟືອງນີ້ນະ ຂຶ້ນ ມັນກໍກິນຢູ່ເນາະ. ກິນແຫຼະ. ເນົ່າແລ້ວນີ້ມາອີກເຈັດມື້ ເນົ່າໄປຊິກໍກິນພີ້. ເບິ່ງຄວາຍເພິ່ນພີ່ນ້ອງ ເພິ່ນກຳລັງມັດເອົາເຟືອງ ມັດເປັນໂຄນ ເປັນໂຄນເອົາຂຶ້ນໄວ້ນີ້ເນາະ. ເຟືອງນາເຮົານີ້ບໍ່ພໍ່? ເຟືອງນາປີນີ້ນະ ເຟືອງນາປີ. ກຽມເອົາເຟືອງຂຶ້ນແລ້ວພີ່ນ້ອງ ຂຶ້ນໄວ້ເພື່ອໃຫ້ມັນໄດ້ກິນໃນຍາມທີ່ມັນແຫ້ງແລ້ງ. ມີກິນໃນ 9 ເດືອນ 10 ເດືອນ 4 ເດືອນ 5 ນີ້ກໍເບິ່ງນາຍັງພໍ ເນາະ ຮອດບໍ່ພໍພຸ້ນແຫຼະເນາະ. ນັ້ນແຫຼະ ເຂົາເຈົ້າມາຖາມຊື້ບໍ່ຂາຍ ຂາຍນະ ຄວາຍກໍຫຼາຍລະ ຄວາຍກໍຫຼາຍ ໄວ້ລ້ຽງຄວາຍເຮົານີ້ກໍບໍ່ຢາກພໍລະ. ລ້ຽງງົວລ້ຽງຄວາຍກໍຍັງເກືອບບໍ່ຄຸ້ມແລ້ວນີ້. ເອົາບັນຍາກາດຍາມແລງພີ່ນ້ອງເອີຍ ນີ້ແຫຼະວິຖີຊີວິດຂອງຄົນໃນຊົນນະບົດລາວແທ້ເຮົາ ກະຄວາຍກະກິນຢູ່. ແຕ່ກ່ອນອັນນີ້ນີ້ເປັນເຟືອງປັ້ນໄດ໋ນີ້ ຖ້າເປັນເຟືອງຕີເອົານີ້ມັນແຮ່ງມັກເນາະ ແບບມັນຄືສະໄໝກ່ອນຫັ້ນນະ. ສະໄໝກ່ອນແທ້ເຮົາໃຊ້ໄມ້ຕີເອົາຫະ ມັນຊິບໍ່ໝຸ່ນແບບຊີ້. ບັດນີ້ລະມັນໃຊ້ຈັກປັ້ນເບິດແຫຼະ. ງົວກໍຍັງກິນ ແຕ່ວ່າມັນກໍຊິບໍ່ແຊບຄືກັບເຟືອງເຮົາຕີ ມັນຊິຍັງມີນ້ຳມີນວນຢູ່ເນາະ. ໄປ ເດີນທາງຕໍ່ພີ່ນ້ອງ. ຕອນນີ້ບ່າວຕຽງກຳລັງເດີນທາງໄປຫາເດັກໆທັງສີ່ຄົນທີ່ເປັນລູກກຳພ້າ ແມ່ຫັ້ນເສຍຊີວິດຈາກພະຍາດ ແຕ່ວ່າພໍ່ຫັ້ນໄປເອົາເມຍໃໝ່ ໂດຍທີ່ປະໃຫ້ເດັກນ້ອຍທັງສີ່ຄົນຫັ້ນຢູ່ດູແລກັນເອງຕາມລຳພັງ. ດຽວມື້ນີ້ບ່າວຕຽງຄຳກໍຊິມາຮັບເອົາເພິ່ນນີ້ ຂຶ້ນໄປອັນເມືອງນາກາຍພີ່ນ້ອງ ພາເພິ່ນໄປກິນເຂົ້າ. ນີ້ເຮືອນເພິ່ນ ພໍ່ແມ່ບໍ່ມີແລ້ວ ເຫຼືອແຕ່ເຮືອນມູນທີ່ປະໄວ້ ແລ້ວກໍນາທົ່ງນ້ອຍໜຶ່ງ ທີ່ໃຫ້ເຂົາເຈົ້າໄດ້ພໍໄດ້ເຮັດໄດ້ຫາລ້ຽງຊີບຕົວເອງ ພໍໄດ້ກິນເລັກໆນ້ອຍໆເນາະ. ໃສ່ ອອກໄດ້ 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 ຢ່າມາໃກ້ໄດ້ ໂຕແຮ່ງອັນ ໂຕແຮ່ງມີລາຄາ. ບ່າວຕຽງບໍ່ມີຄ່າໂຕໃດ໋ ຢູ່ຊີ້ເດີ ຢູ່ເຮືອນ ໄປນອນພຸ້ນໄດ໋ ເພິ່ນເຊົ່າໂຮງ ໄວ້ເຮືອນກໍດີ ໄດ້ຢູ່ດອກ ດຳຄືນຫວາ ເພິ່ນເຊົ່າໂຮງແຮມໄວ້ໃຫ້ ເພິ່ນກໍຄືນດຽວຫັ້ນແຫຼະ ແລະ ຫຼັງຈາກນັ້ນແລ້ວເພິ່ນກໍຊິມາ ມາເຮືອນ ຢູ່ບໍ່ກໍໄປຫຼິ້ນນຳ ເພິ່ນໄປເສີຍ ໄປຫາງົວຊ່ອຍພີ່ນ້ອງ ໄປໄກແທ້ ງົວໄປປ່ອຍນັ້ນນະ ໂອ້ຍ ບໍ່ຊ່າງກໍໄດ້ໄປຫຼິ້ນນຳດຽວເນາະ ວ່າຊິອາໄສວ່າ ຄັນວ່າຖ້າເຈົ້າອັນພາຂຶ້ນໄປແຫຼະ ອາໄສເຂົາກັບມາໄດ້ຫັ້ນນະ ເສຍດາຍເນາະ ນັ້ນແຫຼະ ອັນລົ້ມເອງບໍ່ ຫຼືມີ ລົ້ມເອງ ລົ້ມເອງ ມື້ອື່ນພຸ້ນແຫຼະ ຈັ່ງໄດ້ອອກ ກໍມີພາລະກິດນີ້ ໃສ່ເຫຼັກຈະໂຕໃດ ເກົ້ານັອດ ເກົ້ານັອດພຸ້ນລະ. ເບິ່ງນີ້ບ່າວຕຽງນະ ເອົາ ດຽວອ້າຍ ລູກລາວລົ້ມ ເຮົາແຂນຈົນຫັກ ລົ້ມ ຫັກຈັ່ງວ່າ ຫັກໄຂ້ ຈັກ ເດັກນ້ອຍດີໄວ້ຢູ່ດອກ. ຈັກໄປຖືກຈັງຫວະແນວໃດ. ຢູ່ທ່າແຂກ ຍັງຢູ່ທ່າແຂກ ໃສ່ນັອດ. ວ່າຊິມາມື້ນີ້ ພັດໝໍວ່າຍັງຢາຖົງໜຶ່ງນີ້ແຫຼະ ເມື່ອພັດຄັນຢາກິນປະສິດທິພາບມັນຊິບໍ່ຄືຢາເຂົາເອົາໃສ່ເສັ້ນໃສ່ຫຍັງຫັ້ນນະ. ຫຼືວ່າແຕກ ຫຼືວ່າຫັກ? ຫັກເລີຍນະ ຫວ່າງເທິງນີ້ ຂໍ້ທາງເທິງນີ້. ມີໝູ່ຄົນໜຶ່ງສອນນະ ບໍ່ເປັນຫຍັງ. ບໍ່ໄດ້ເຈັບເນາະນະ. ພໍເຂົ້າເປິກໜ້ອຍດຽວ. ກ້ອງຊິອ້າຍສອນນຳ. ຄົນລະຂັບເນາະ. ອົງນັ້ນແຫຼະ ມັນໜ້າຈະ ມັນເຫັນຈັງຫວະຊິເບກມັນລະໂດດ. ໜ້າຈະເປັນລັກສະນະນັ້ນ ເພາະວ່າມັນກະເວົ້າໄວ ມັນກະບໍ່ໄດ້ໄວປານໃດເດ້ ແຕ່ວ່າມັນມື່ນຝົນ ມັນມື່ນຝົນ. ກຳເບກໜ້າເນາະ. ກຳເບກໜ້າຫັ້ນແຫຼະ ເດັກນ້ອຍເຂົາຍັງບໍ່ທັນໄດ້ມີສະຕິ. ກຳເບກໜ້າແລ້ວມັນກະຕີທ້າຍແລ້ວກະແລ່ນແດ່ ທີມັນກະ ແມ່ນ ແມ່ນ ວ່າຊິແຊງອັນລົດອາຈານ ແລ້ວລົດອາຈານພັດຮອດຫັ້ນກະຄືຊິບໍ່ເຫັນນັກຮຽນຊິແຊງ ແລ້ວພັດເລັ່ງຂຶ້ນ ເລັ່ງຂຶ້ນ ພັດລົດທາງໜ້າມາກະເລີຍເບກ. ເບກ ບາດນີ້ເບກໜ້າເນາະ ມັນກະ ຄັນເລັ່ງໄປເລີຍມັນກະວິດ. ໂອ້ຍ ໄປ ດຽວຂຶ້ນເບິ່ງ. ຮອດຕຽງມາແລ້ວໄດ໋. ໃສ ມາ ຫ້ອງນ້ຳ. ໂອ້ຍ ເມືອອາບຢູ່ບ້ານພັກພຸ້ນແຫຼະ ນ້ຳອຸ່ນກະມີເນາະ. ປາໂຕ ຕຽມໂຕງາມແທ້ເຮີ້ຍ ຕຽມໂຕງາມແທ້ ຮູ້ແຕ່ເຊົ້າພຸ້ນບໍ? ຮະ ໄປກິນເຂົ້າແຊບໆ. ສະບາຍດີ ນົບສະບາຍດີນະລູກ ນົບສະບາຍດີເປັນບໍ່? ສະບາຍດີເບິດ ນົບສະບາຍດີແດ່ ສະບາຍດີ. ນັ້ນນີ້ລະ ຫ້ວຍ ຕົວເລັກນີ້ຕຽມໂຕໄປແຕ່ເຊົ້າພຸ້ນບໍ? ໄປນອນພຸ້ນໃດ ນອນຢູ່ຫ້ອງແອ ຫຼືຫ້ອງພັດລົມ ຫຼືນອນຕາກລົມ. ກໍຄືຟັງຄັກເລີຍ. ໄດ້ເຂົ້າຈັກເປົາລູກ? ໄດ້ 24 ເປົາ. ປີກາຍນີ້ຫຼາຍບໍ່? ປີກາຍຫຼາຍກວ່ານີ້. ຫຼາຍບ່ອນ ຫຼາຍບ່ອນກໍໄດ້ໜ້ອຍລົງ. ເອົາ ມື້ອື່ນ ໄປ ອອກໄປເລີຍລູກ ອອກໄປເລີຍ ໄປ ອອກໄປເລີຍ. ເບິ່ງ ມາເບິ່ງທາງນີ້ດູ. ໂອ້ ບໍ່ໄດ້ພາກັນມາເຂົ້າຕິ? ຮູ້ແລ້ວກະບໍ່ໄດ້ພາກັນມາເຂົ້າ. ມື້ອື່ນລະເພິ່ນກໍມາສົ່ງໄປນອນຄືນໜຶ່ງ. ຊິໄດ້ເຫັນເຮືອນພໍ່ຕຽງແລ້ວບາດນີ້. ຢາກເຫັນບໍ່? ຮະ? ຢາກເຫັນບໍ່ລູກ? ຢາກເຫັນບໍ່? ໄປຕາເວັນຈັ່ງໄດ້ເຫັນເຮືອໃຫຍ່ນຳ. ບໍ່ຊັ້ນບໍ່ໄດ້ເຫັນເຮືອໃຫຍ່ເດ້. ມີໃຜເຄີຍເຫັນເຮືອໃຫຍ່ແດ່? ບໍ່ເຄີຍ. ບໍ່ເຄີຍ. ໄປ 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 ລົງ ລົງ ໄປລົງເລີຍລູກ. ໄດ້ເຫັນເຮືອໃຫຍ່ແລ້ວບາດນີ້. ຕຽມໂຕແຕ່ເຊົ້າພຸ້ນເນາະ. ບໍ່ໄດ້ເອົາເຄື່ອງໄປປ່ຽນບາ? ຮະ? ບໍ່ໄດ້ເອົາເຄື່ອງໄປປ່ຽນຈັກຊຸດບໍ່? ຢ່າເອົາເນາະ ອາບນ້ຳແລ້ວເນາະ. ເຮືອນຈຸຂ້ອຍນີ້ໄດ້ແຕ່ປະ ມີເຮືອນກະປະ. ຕູ້ໄວ້ວ່າ. ໄປ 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 ໄປຮອດ ທີແລກ ທີແລກວ່າຊິພາເດັກນ້ອຍໄປນອນຢູ່ເຮືອນ ບັດຢ້ານມັນຍາກ ແລ້ວເພິ່ນກໍເຊົ່າບ້ານພັກໃຫ້ແດ່ ກໍເລີຍນອນນຳເພິ່ນຫັ້ນລະ. ເປັນຫຍັງດອກ. ບໍ່ໄດ້ຍ່ຽວຕິ? ໃຄແດ່. ໄປ ເຮົາຂຶ້ນໄປເລີຍລູກ. ໄປ ໄປ ຂຶ້ນລົດເລີຍ ຂຶ້ນລົດເລີຍ. ໄປ ຂຶ້ນເລີຍລູກ. ຊິພາໄປເບິ່ງເຮືອໃຫຍ່. ໂອ້ຍ ລົມພັດວຸດວິດໆຢູ່ແລ້ວ. ເຮືອໃຫຍ່ແຫຼະ.